ໜ້າສົງສານຄອບຄົວນີ້ເນາະພີ່ນ້ອງເອີຍ. ປາດໂທ້ ກໍຄືເນາະພີ່ນ້ອງ ຢູ່ໃນກະຕ໊ອບ ຝົນກະຮົ່ວພີ່ນ້ອງເອີຍ ປຽກເບິດບ່ອນຢູ່ບ່ອນນອນພີ່ນ້ອງເອີຍເນາະ. ລູກເຕົ້າລາວກໍເປັນໄຂ້ ພໍ່ແມ່ກໍເປັນໄຂ້ນຳກັນເບິດສູ່ຄົນເລີຍພີ່ນ້ອງເນາະ. ບ່ອນຢູ່ບ່ອນນອນລາວກໍປຽກເປື້ອນເບິດເລີຍ ເພາະວ່າຝົນເຂົ້າມາ ແນວແອ້ມແນວມຸງລາວກໍເປັນຜ້າບັດພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ດຽວເຮົາມາຊາບເລື່ອງລາວກັນເລີຍວ່າທີ່ໄປທີ່ມາເປັນຈັ່ງໃດພີ່ນ້ອງ ເພິ່ນຢູ່ບ້ານໃດ ຊື່ຈັ່ງໃດພີ່ນ້ອງເນາະ. ເນາະພີ່ນ້ອງ ເປີດພາບມາມື້ນີ້ກໍ ປາດໂທ້ ຈັກຄືຫຍັງພີ່ນ້ອງເອີຍ ບາດນີ້ເນາະ ຢູ່ປ່າຢູ່ດອນພຸ້ນ ມີຮອດນ້ຳຮອດໃນ ຝົນຕົກ ຫາກະເຊົາກີ້ນີ້ເນາະພີ່ນ້ອງເນາະ. ກະຫ່າງຫາຍຫຼາຍມື້ເຕີບພີ່ນ້ອງເນາະ ທາງບ່າວນ້ອຍກໍບໍ່ໄດ້ອອກໜ້າຈໍພີ່ນ້ອງ ເນື່ອງຈາກບໍ່ສະບາຍພີ່ນ້ອງເນາະ. ມື້ນີ້ກໍມີໂອກາດພີ່ນ້ອງ ປ່ຽນບັນຍາກາດເນາະ ກໍມາກັບທາງບ່າວພອນເພິ່ນພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ມາຫາເຄສໜຶ່ງເນາະພີ່ນ້ອງ ກໍບໍ່ຮູ້ວ່າເພິ່ນຊື່ຈັ່ງໃດ ດຽວເຮົາກໍເຂົ້າໄປຫາສອບຖາມເພິ່ນເນາະ ເລື່ອງລາຍລະອຽດວ່າເພິ່ນຢູ່ບ້ານໃດ ຊື່ຈັ່ງໃດເນາະພີ່ນ້ອງເນາະ. ໂອເຄຊະພີ່ນ້ອງ ດຽວເຮົາເຂົ້າໄປຫາທາງຄອບຄົວເພິ່ນກັນເລີຍພີ່ນ້ອງເນາະ. ໄປ ໄປພີ່ນ້ອງເອີຍເນາະ ບາດນີ້ ໂອ້ ປາດໂທ້ ພີ່ນ້ອງເອີຍ ນ້ຳຝົນຕົກເນາະ ຢູ່ຮົ່ມໄມ້ຮົ່ມຕອກພີ່ນ້ອງເອີຍ ມີ ໂອ້ຍ ພີ່ນ້ອງເອີຍ ໂອ້ ປາດ ໂພດໂພແທ້ນີ້. ສະບາຍດີເດີ. ປາ ເຮືອນເຈົ້າບໍ່ອັນນີ້ອ້າຍ? ໂດຍ. ປາ ເອົ້າ ກ່ອນອື່ນກໍຂໍຖາມຊື່ລຽງນາມ ຊື່ຈັ່ງໃດອ້າຍ? ແກ້ວ. ໂອ້ ຊື່ແກ້ວບໍ່? ໂດຍ. ດຽວຂໍອະນຸຍາດນີ້ໄມເດີ. ໂດຍ. ໂດຍ ຊື່ແກ້ວເນາະ. ໂດຍ. ເອື້ອຍເດ້ຊະ? ວັນ. ຊື່ວັນ. ໂດຍ. ໂອ້ ອາຍຸຈັກປີລະອ້າຍ? ຂ້ອຍ 31. 31 ໄດ້ລູກສອງຄົນບໍ່? ໂດຍ. ຜູ້ຊາຍເບິດບໍ່ນີ້? ໂດຍ. ໂດຍ ໂດຍ ໂດຍ. ວ້າ ເຮືອນຊານ ວ່າກີ້ນີ້ຝົນຕົກບໍ່ ຄືປຽກແທ້ນີ້? ໂດຍ ຝົນຕົກ ຝົນຕົກເມື່ອກີ້ນີ້. ເອົ້າ ອັນນີ້ມັນຮົ່ວ. ບັດເຮືອນນະ ເຂົ້ານ້ຳຊ້ຳປາ ຈະເຮັດແນວໃດກິນແນວໃດອັນນີ້ ຄືເຫັນແຕ່ເຮືອນຢູ່ໃນນີ້ອັນນີ້ບໍ່? ພວກເຂົາກໍໄປພັກບ້ານເຂົາ. ໂອ້ ມັນປຽກ ຝົນຕົກ. ອັນນີ້ເຮັດກິນໃນນີ້ບໍ່? ໂດຍ. ອັນນີ້ເສົາ ເສົາພຽງອັນນີ້? ເສົາເຮືອນເຂົາ. ໂອ້ ເສົາເຮືອນເຂົາເຈົ້າ. ສະມາໃຫຍ່ເດ້ພີ່ນ້ອງເອີຍ ຜູ້ ມີແຕ່ຄົນເປັນໄຂ້ບໍ່ສະບາຍ. ມີແຕ່ຄົນເປັນໄຂ້ຜູ້ ພີ່ນ້ອງເອີຍເນາະ. ໝົດສີ່ຄົນເລີຍ. ໝົດສີ່. ເອົ້າ ມີລູກສີ່ຄົນບໍ່? ວ່າລູກສອງ. ອໍ ໄຂ້ເບິດສີ່ຄົນເລີຍນີ້. ໂດຍ. ອຸ້ຍ ພີ່ນ້ອງເອີຍ ຊ່າງ ບໍ່ໄຂ້ກໍບໍ່ວ່າດອກພີ່ນ້ອງເອີຍ ຜູ້ນະ ຝົນຕົກ ຝົນຕົກ ຝົນພະ. ມື້ນັ້ນທັງລົມທັງຝົນ ແຮ່ງບໍ່ມີບ່ອນຢູ່ກວ່ານີ້ອີກໜັກ. ອັນນີ້ພວກນີ້ໄປໝົດ ໄປເບິດເລີຍ. ໂດຍ. ນອນກໍນອນນີ້ບໍ່? ໂດຍ. ປາ ໃຊ້ຜ້າຫົ່ມຜ້າແພໄປຕາກ ໄປຝາກໄວ້ນຳເຂົາເຈົ້າ ຢ້ານມັນປຽກ ຢ້ານລູກບໍ່ມີຮົ່ມມື້ແລງ. ໄປຝາກໄວ້ນຳເຂົາເຈົ້າ. ໂດຍ. ຕາຍ ພີ່ນ້ອງເອີຍເນາະ ບາດໂພດໂພອີ່ຫຼີນີ້ ບັດນອນກາງຄືນເດ້ສະບາດນີ້. ຄົນກໍນອນມື້ນີ້ແຫຼະ. ຮະ ພີ່ນ້ອງ ໜັກພໍສົມຄວນ ພີ່ນ້ອງເອີຍເນາະ. ບ້ານພຽງກໍ ຂໍອະນຸຍາດຖາມນີ້ ບ້ານຫຍັງຊື່ນີ້? ນາທອງ ບ້ານນາທອງ. ບ້ານນາທອງເນາະ. ໂດຍ. ພີ່ນ້ອງ ເຮືອນ ບໍ່ແມ່ນເຮືອນ ພີ່ນ້ອງ ກະຕູບກະຕ໊ອບ ພີ່ນ້ອງເອີຍເນາະ. ໂດຍ. ໄປຈັ່ງໃດມາຈັ່ງໃດ ຄືວ່າບໍ່ໄດ້ມາຢູ່ໃນນີ້ບໍ່? ພີ່ນ້ອງ ພີ່ນຸ່ງເດ້ຊະ? ບໍ່ມີ. ບໍ່ມີ. ພໍ່ແມ່ກໍຕາຍໝົດ. ພໍ່ແມ່ຕາຍໝົດ. ຕາຍແຕ່ຍັງ ແຕ່ນ້ອຍ. ແລ້ວເຈົ້າຢູ່ໃສບາດນີ້ ຕອນເຈົ້າຍັງນ້ອຍນະ? ກໍເຂົາຊວນພາໄປເຮັດງານຢູ່ກຸງເທບ ເຂົາວ່າມີງານເຮັດ ກໍຢາກໄປ ຢາກໄປຫາເງິນມາແຕ່ງງານ. ອໍ ຍັງບໍ່ທັນໄດ້ແຕ່ງງານກັນ. ໄດ້ລູກກໍຍັງ ໄປແລ້ວເຂົາພາລົງພາກໃຕ້ ແລ້ວເຂົາກໍບໍ່ໃຫ້ເງິນໃຫ້ຄຳ ເງິນເດືອນເຂົາກໍບໍ່ໃຫ້. ເອົ້າ ຄືວ່າຈັ່ງຊັ້ນຫັ້ນນະ? ເຂົາບໍ່ໃຫ້ເງິນບໍ່ໃຫ້ຄຳ ໃຫ້ຢູ່. ເຂົາບໍ່ໃຫ້ເງິນບໍ່ໃຫ້ຄຳ. ໂດຍ. ຈັກປີແລ້ວລົງໄປພຸ້ນ? 20 ປີ. 20 ປີ. ວ້າ 20 ປີ. ໂດຍ. ເວົ້າງ່າຍກະຖືກເຂົາຕົ້ມເນາະ. ໂດຍ. ຖືກເຂົາຕົ້ມ ເຂົາຫຼອກ ເຂົາຫຼອກວ່າຊັ້ນຊະ. ເຮັດງານໃຫ້ຟຣີ ບໍ່ໄດ້ເງິນຊ້ຳ. ບໍ່. ຂໍອະນຸຍາດຖາມ ເຈົ້າໄປເຮັດງານພຽງໃຫ້ເພິ່ນເກາະ? ໂຮງງານເສື້ອຜ້າ. ເສື້ອຜ້າ. ໂດຍ. ອອກມາບໍ່ໄດ້ເລີຍບໍ່? ໂດຍ. ອອກມາບໍ່ໄດ້ເລີຍ ເຂົາລັອກປະຕູໄວ້. ມັນມີປະຕູເລັກໆ ແຕ່ວ່າອັນນັ້ນງະອອກ ມັນອອກໄດ້. ແລ້ວນີ້ກໍເລີຍຕັດສິນໃຈງະອອກໄປຫາຕຳຫຼວດ. ໂອ້ ໃຫ້ຕຳຫຼວດສົ່ງກັບບ້ານ ເຂົາກໍເລີຍສົ່ງມາກັບບ້ານ ບໍ່ມີເງິນ. ໄປທາງຊ່ອງແມັກນັ້ນແຫຼະ ກໍສົ່ງມາ. ເຂົາກໍເລີຍສົ່ງມາ. ຊຸມເຈົ້າຕັດສິນໃຈລັກໜີເນາະ. ໂດຍ ຢູ່ໃນຄຸກກໍເດືອນໜຶ່ງ. ເອົ້າ ເປັນຫຍັງຄືຢູ່ຖືກ ບໍ່ມີ ເງິນ ບໍ່ມີເງິນໃຫ້ຕຳຫຼວດເດ້. ໂອ້ ຖ້າເຂົາຈັບ ເຂົາລໍຄົນ ເຂົາຊິສົ່ງ. ພໍດີຢູ່ເດືອນໜຶ່ງໃນຄຸກ ທັງລູກ. ໂອ້ ແນວນີ້ເນາະພີ່ນ້ອງ ເລື່ອງລາວ ບັ້ນປາຍສາເຫດລາວ. ບັດນີ້ກັບມາບ້ານ ບ້ານເກີດເຈົ້າບໍ່ອັນນີ້? ໂດຍ. ບ້ານເກີດແລ້ວ ບໍ່ມີຍາດຕິພີ່ນ້ອງບໍ່ຢູ່ພີ້? ບໍ່ມີ ມີແຕ່ຍາດພີ່ນ້ອງໃນບ້ານ. ເອົາ ດິນນີ້ເຈົ້າດິນຢູ່ດິນໃຜຊະນີ້? ດິນນີ້ແຫຼະ ອໍ ບ້ານຂ້າງໆນີ້ແຫຼະ. ດິນຊາວບ້ານ. ໂດຍ ຂອງຊາວບ້ານ ຂໍຢູ່ ຂໍຢູ່ນຳເພິ່ນ. ໂດຍ. ບັດອັນດິນພໍ່ແມ່ເຈົ້າແຕ່ກີ້ແຕ່ກ່ອນເດ້ຊະ? ບໍ່ມີ ບໍ່ມີເລີຍ ຍາກລຳບາກ. ພໍ່ແມ່ກໍບໍ່ມີຄືກັນ. ຕອນນີ້ເພິ່ນຍັງມີຊີວິດຢູ່ບໍ່? ຕາຍໝົດ ຕາຍໝົດ ແມ່ກໍບໍ່ມີ ພໍ່ກໍບໍ່ມີ. ບັດດິນລາວເດ້ຊະ? ກໍບໍ່ມີ ໝົດແລ້ວ ບໍ່ມີ ບໍ່ມີ ບໍ່ມີຫຍັງເລີຍ. ໂດຍ. ຢູ່ລ້າໆ ຄຸມື້ນີ້ເນາະ. ໂດຍ. ມາບ້ານນີ້ໄດ້ຈັກປີແຫຼະ? ກໍປະມານ 2 ເດືອນ. 2 ເດືອນນີ້ແຫຼະ. ໂດຍ. 2 ເດືອນ. ໂດຍ. ພີ່ນ້ອງເອີຍ ຢູ່ໄທ 20 ປີ. ໂດຍ. ຫາກກໍຂຶ້ນມາ ຫາກກໍພົ້ນເນາະ. ໂດຍ. ລູກນີ້ໄດ້ຢູ່ພຸ້ນເນາະ ລູກນີ້ ໂດຍ ໄດ້ຢູ່ໄທພຸ້ນ ເອົາຂຶ້ນມາເລີຍພີ່ນ້ອງເອີຍ. ແຕ່ລະຄົນຈັກປີແຫຼະ ແຕ່ລະຄົນ? ອັນນີ້ 4 ປີເທົ່າໃດ? ອັນນີ້ 4 ປີ ອັນນີ້ປີ 3 ເດືອນ. ໂອ້ ໂອ້ ມາແລ້ວອາໄສຢູ່ນຳເພິ່ນເນາະ. ໂດຍ. ກໍເລີຍທາງທີມງານເຮົາມາພໍ້ເນາະພີ່ນ້ອງ ທາງທີມງານບ່າວພອນ ແລະ ບ່າວຫຼ້າ ພີ່ນ້ອງເອີຍ ເພິ່ນມາພໍ້ ມາພໍ້. ແຕ່ວ່າອັນຊາວບ້ານເພິ່ນກໍເອົາເຂົ້າເອົານ້ຳໃຫ້ກິນຢູ່ບໍ່? ໂດຍ. ໄປຂໍເພິ່ນເນາະ. ໂອ້ ນ້ຳອີ່ຫຍັງກໍ ໄດ້ກິນ ເພິ່ນບໍ່ໃຫ້ກໍອົດ. ບາງທີເຂົາໃຫ້ແຕ່ລູກ ເຂົາກໍບໍ່ມີ ເຂົາໃຫ້ແຕ່ລູກກໍໃຫ້ແຕ່ລູກກິນ ພໍ່ກັບແມ່ກໍບໍ່ໄດ້ກິນ. ອົດ. ໂອ້ຍ ນ້ອງພີ່ນ້ອງ ກະບະກະບອບເພິ່ນແທ້ ກັບມາແຕ່ໄທພີ່ນ້ອງເອີຍ 20 ປີ ຜົນສຸດທ້າຍບໍ່ມີບໍ່ເຫຼືອຫຍັງເລີຍນີ້ເນາະ. ໂດຍ. ມີແຕ່ກະຕ໊ອບຫຼັງດຽວນີ້ແຫຼະ. ຜ້າບັດນີ້ເດ້ ໃຜເອົາມາໃຫ້ນີ້? ອັນນີ້ກໍຢືມເຂົາ. ອັນນີ້ກໍຂໍຂອງເຂົາມາ ຂອງເຈົ້າຂອງບໍ່ມີ ອີ່ຫຍັງໝໍ້ອະໄລກໍບໍ່ມີ ອີ່ຫຍັງກໍບໍ່ມີເນາະ. ໂດຍ. ໂອ້ຍ ເນາະພີ່ນ້ອງ ຈັກຊິເຮັດຈັ່ງໃດ ຢູ່ຈັ່ງໃດບາດນີ້ ຂຶ້ນມາກໍຊ້ຳບໍ່ຍາວຄືເກົ່າ ຊ້ຳບໍ່ວ່າກໍໄຄ. ໂດຍ. ໄຄແນ່ແຕ່ຂຶ້ນມາໄດ້ເນາະ. ໂດຍ. ຂຶ້ນມາໄດ້ກໍຊ້ຳ ຍັງດີລະ ຍັງດີ ບໍ່ມີເງິນກໍລະ ເຮົາຍັງໄດ້ເຫັນບ້ານເກີດນະນະ. ເຫັນບ້ານເກີດ. ໂດຍ. ແຕ່ກໍຍັງຂາດແຄນຢູ່ເນາະ. ໂດຍ. ໄຮ່ນາຕາກະກໍບໍ່ມີ ກໍບໍ່ມີ ມູນມັງພໍ່ແມ່ກໍບໍ່ມີ. ສົມມຸດວ່າຊາວບ້ານມື້ໃດເພິ່ນເບື່ອເພິ່ນໜ່າຍເນາະ ເພິ່ນແບບເພິ່ນບໍ່ໃຫ້ກິນກໍແລ້ວ. ໂດຍ. ກໍບໍ່ມີໝ່ອງກິນ. ຂໍເພິ່ນ ສົມມຸດເພິ່ນບໍ່ໃຫ້ ອາໂກ ກໍ ພີ່ນ້ອງເນາະ ຈັກຊິຫາກິນຫຍັງຢູ່ໃສບາດນີ້ ໄປຮັບຈ້າງເພິ່ນ. ໂດຍ. ຮັບຈ້າງກໍບາງມື້ກໍ ບາງມື້ກໍບໍ່ໄດ້ ເຂົາກໍບໍ່ຈ້າງເນາະ. ໂດຍ. ບາງເທື່ອເຂົາເຮັດເອງແຖວນີ້ເນາະ. ໂດຍ. ເພິ່ນເຮັດເອງກໍມີ ເພິ່ນຈ້າງກໍຍາກ ເພາະວ່າເປັນເຂດແຖວ ເພິ່ນເອີ້ນເຂດຊົນນະບົດເນາະ ບໍ່ແມ່ນໃນເມືອງເນາະ. ໂດຍ. ມັນລົດອອກໄປຍາກ. ໂດຍ. ຂຶ້ນມາ 2 ເດືອນ ເອີຍ ພີ່ນ້ອງເນາະ ເລື່ອງລາວລາວກໍໄດ້ໜັກ ພີ່ນ້ອງເອີຍ ໜັກພໍສົມຄວນ ໜັກເລີຍບາດນີ້ນະ ແປ້ນມີເທົ່ານີ້ ຢູ່ເທົ່ານີ້ເນາະພີ່ນ້ອງ. ຝົນຟ້າມາກໍ ໂອ້ຍ ໜາວ ເບິ່ງແລ້ວກໍເປັນໄຂ້ ລູກລາວກໍພຸ້ນ ເປັນໄຂ້ເບິດສີ່ຄົນເລີຍເນາະນີ້ເນາະ. ໂດຍ. ບໍ່ໄດ້ມີຢາເລີຍເນາະ. ບໍ່ມີ. ຢາກໍບໍ່ມີພີ່ນ້ອງເອີຍ. ຖ້າທາງບ່າວນ້ອຍອອກໄປເນາະ ກໍຊິຊື້ຢາມາໃຫ້ເພິ່ນພີ່ນ້ອງ ຖ້າວ່າເຂົາມາມີໂອກາດພີ່ນ້ອງເນາະ. ແຕ່ກະພໍແກ້ໄຂເບິ່ງເດີ ຄືເບິ່ງ ມີຢາຢູ່ບໍ່ວະ? ດຽວບ່າວນ້ອຍເບິ່ງກ່ອນເດີພີ່ນ້ອງເອີຍ. ບັນເທົາໄປກ່ອນເນາະພີ່ນ້ອງ ຢາແກ້ປວດຕິດຖົງມາຢູ່. ບໍ່ມີເລີຍບໍ່ໃນຖົງເຈົ້າ? ບໍ່ມີເລີຍເນາະ. ບໍ່ມີ. ເອົ້າ ຂໍ ພໍໄດ້ກິນມື້ແລງເດີ. ໂດຍ. ກິນ ພໍໄດ້ຫາຍແກ້ປວດພຸ້ນ ພີ່ນ້ອງເອີຍ ຕາກະບາບລູກລາວ ລະຄືຊິເຈັບ. ຊິນອນແລ້ວບໍ່ລູກ? ຄືຊິເຈັບຊິປວດແຮງເນາະ ທັງພໍ່ທັງແມ່ທັງລູກ ພີ່ນ້ອງເອີຍ. ນ້ອຍໆນະກໍໄຂ້ແມ່ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຊິທຸກເຊົາຍາກ ຮ່າງກາຍດີກໍຍັງວ່າໄຄແດ່ໄດ້ ພໍໄດ້ສູ້ໄດ້ທົນ ພໍໄດ້ຫາຢູ່ຫາກິນຫັ້ນນະ. ເອີຍ ນອນແລ້ວບໍ່? ອັນນີ້ ຖ້າວ່າ ນອນແລ້ວ. ສົມມຸດວ່າບໍ່ມີບ່ອນຢູ່ ຮ່າງກາຍບັດແຖມມາເປັນແບບຊີ້ອີກເນາະ. ໂດຍ. ມາໂລດ ໂອ້ຍ ພີ່ນ້ອງເອີຍ ຊ້ຳນຳ ຊ້ຳເຕີມໄປອີກ ພີ່ນ້ອງເອີຍ. ໄຂ້ກໍພໍໄຂ້ ແຖມມາຢູ່ແບບຊີ້ອີກ ລາວກໍມາຢູ່ໄດ້ 2 ເດືອນ ພີ່ນ້ອງເນາະ. ບັດນ້ຳມາແຮງນີ້ກໍຖ້ວມແລ້ວນີ້ເນາະ. ໂດຍ. ໂອ້ ເປັນຕາຢ້ານງູຢ້ານງ້ຽວແທ້ອັນນີ້ ຢ້ານຂີ້ເຂັບແມງງອດແລ້ວຂຶ້ນມາໄຕ່ນອນນີ້. ສົມມຸດໄປຂໍນອນນຳເພິ່ນ ເພິ່ນກໍບໍ່ໃຫ້ນອນດອກເນາະ. ໂດຍ. ເຮັດຈັ່ງໃດ? ເອີຍ ພີ່ນ້ອງເອີຍເນາະ ຄັນມີເຮືອນຢູ່ຍັງວ່າໄຄແດ່ເນາະ. ໂດຍ. ຢູ່ຍາກ ສົມມຸດວ່າຝົນຕົກນີ້ ຍາມຝົນເດ້ນີ້. ໂດຍ. ລະດູຝົນເຂົ້າມາແລ້ວບາດນີ້ ຕົກ ມີແຕ່ຝົນແລ້ວ. ນອນບໍ່ໄດ້ເລີຍ ຊິນອນກໍລຳບາກ ຊິຢືນກໍລຳບາກ ນອນບໍ່ໄດ້ເລີຍ ຂ້ອຍບອກເລີຍ. ໂດຍ. ລູກໄປເບິ່ງນີ້ພີ່ນ້ອງ ສົງໄສເຫງົານອນແຕ່ມື້ຄືນນີ້ບໍ່ຈັກ. ໂດຍ. ມື້ຄືນກໍຝົນຕົກບໍ່? ບໍ່ ມື້ຄືນນີ້ກໍບໍ່ໄດ້ຕົກ. ໂອ້ ເທົ່າແຕ່ເພິ່ນເປັນໄຂ້ແຮງເນາະ. ຕົກມື້ວານມື້ຊືນນີ້. ຝົນຕົກແຮງຈົນນ້ຳຖ້ວມປຽກ ອັນນີ້ກໍບໍ່ ແຖບນີ້ໝົດ ຝົນຕົກໃສ່ ອັນນີ້ກໍຫັກລົງມາໄດ້ນີ້ພວກນີ້. ໂອ້ ໂດຍ ເຫຼືອແຕ່ໄມ້ນີ້ນະ ຫັກລົງມານີ້ເນາະ ແມ່ນບໍ່? ໂດຍ. ອັນນີ້ບໍ່ ໄມ້ນີ້ບໍ່ຫັກລົງມາ? ໂດຍ. ເອີ ມັນໜັກນ້ຳເນາະ ນ້ຳມັນຂັງຢູ່ນີ້ ມັນ ບໍ່ ມັນຊອດເບິດເລີຍນະ ເຫັນບໍ່? ໂດຍ. ນີ້ໆ ຮູມັນຊອດເບິດເລີຍນີ້ ມັນບໍ່ອັນນັ້ນຊ້ຳ ຖ້າວ່າເປັນສັງກະສີຫຍັງມັນໄຫຼໄປເລີຍຫັ້ນນະ. ໂດຍ. ອັນນີ້ມັນເປັນປ່ອງແລ້ວມັນຮົ່ວລົງເລີຍເດ້ ແລ້ວມັນເປັນໂຕ່ງເດ້. ເນາະພີ່ນ້ອງ ຄິດ ຕອນນີ້ເອື້ອຍຄິດຍັງບໍ່ເຫັນຫຍັງເລີຍເນາະ ຕັນເລີຍ ຕັນທຸກທາງເລີຍແມ່ນບໍ່? ໂດຍ. ພີ່ນ້ອງ ໂອ້ ລູກລາວກໍຫຼັບຄາເລີຍ ຊິວ່າຈັ່ງໃດພີ່ນ້ອງເນາະ. ລູກໄປເຈັບໄປປ່ວຍ ເຮືອນຢູ່ກໍບໍ່ມີ ເບິ່ງຕີນແຕ່ກ່ອນບາດໝົດພຸ້ນ ບາດໝົດເລີຍນີ້. ໂອ້ ຈົນມັນຊິຂາດ ຈົນມັນຊິເປື່ອຍເບິດແລ້ວ. ນີ້ດີແລ້ວ ບ້ານໃກ້ຕະຫຼາດເນາະ ລົດລາງກໍບໍ່ມີ ບໍ່ມີ ເພິ່ນໄປກໍໄດ້ຝາກເລີຍ ສົມມຸດວ່າມີເງິນກໍໄດ້. ໂດຍ. ເບິດໃນຕົນໃນຕົວນີ້ ບໍ່ມີເງິນຈັກກີບ ບໍ່ມີເລີຍ. ໂດຍ. ຂຶ້ນມານີ້ ຂຶ້ນມາຕົວເປົ່າເລີຍ ຢູ່ໄທນະ. ໂດຍ. ຕຳຫຼວດເພິ່ນກໍ ຕຳຫຼວດໄທເນາະ ເພິ່ນມາເນາະ. ໂດຍ. ເຈົ້າໜ້າທີ່ໄທພີ່ນ້ອງ ເພິ່ນມາສົ່ງ ສົ່ງຮອດບ້ານບໍ່ ສົ່ງຮອດໃສ? ໂດຍ. ເຂົາຢາກໄດ້ 10,000 ຄ່າລົດເຂົາ ແຕ່ບໍ່ມີເງິນໃຫ້ເຂົາ ຂໍນົບເຂົາ ໄຫວ້ເຂົາແຫຼະ ເຂົາບໍ່ຢາກນັ້ນແຫຼະ ໄດ້ເຮັດໄດ້ມັນບໍ່ມີ. ແມ່ນແຫຼະ. ໂດຍ. 100,000 ກໍຍັງບໍ່ມີ 50,000 ກໍບໍ່ມີ. ໂດຍ. ບໍ່ມີຫຍັງເລີຍ ຂຶ້ນມາເສື້ອຄາຄີງ ກາງເກງຄາຄີງບໍ່ມີ. ໂອ້ ມາແຕ່ຕົວເປົ່າ. ໂອ້ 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 ໂດຍ ໂດຍ ໂດຍ. ບໍ່ນ້ອຍກໍຫາກະຊິເຄີຍພົບເຄີຍພໍ້ພີ່ນ້ອງເນາະ ເຂດນີ້ກໍໄດ້ ແບບວ່າໜັກແຮງ ຝົນຕົກນອນນີ້ເລີຍ ຈົນປຽກຈົນອັນນັ້ນ ລາວກໍໄດ້ ລູກກໍບໍ່ສະບາຍ ໂອ້ ລູກນ້ອຍກໍບໍ່ສະບາຍເບິດນັ້ນແຫຼະພີ່ນ້ອງ ເພາະວ່າເປັນໄຂ້ຢູ່ນຳກັນ ກໍຕ້ອງຕິດນຳກັນ. ໂດຍ. ນອນຢູ່ນຳກັນພີ່ນ້ອງ ນອນກໍຈັກຊິນອນແນວໃດ ບັດນີ້ກໍປຽກເປື້ອນເບິດເລີຍເນາະ. ໂອ້ໂຫ ດີນີ້ເນາະ ມື້ແລງນີ້ນອນບໍ່ໄດ້ອີກແລ້ວນີ້ ສົມມຸດວ່າຝົນຕົກນີ້ເນາະ. ໂດຍ. ໄປຫາຂໍບ້ານເຂົານອນແຫຼະ. ນອນບໍ່ໄດ້. ແມ່ນແຫຼະ ຝົນຕົກແບບນີ້ ໂດຍ ນອນບໍ່ໄດ້ກໍຂໍນອນແຖວຕາລ່າງເພິ່ນກໍໄດ້ເນາະ. ໂດຍ. ຊິເຮັດຫຍັງຕອນແລງນີ້ ມີແນວເຮັດຢູ່ບໍ່? ບໍ່ມີແນວເຮັດບໍ່ຕອນແລງນີ້? ມີຫຍັງວະ? ມີຫຍັງ? ມີຂຽດ. ເຈົ້າກ້ານບໍ່? ໄປກ້ານຂຽດ? ໄປນຳເຂົາ. ໄປນຳເຂົາ ຢືມໂຄມເຂົາ. ເມື່ອຄືນນີ້ ເຂົາມາ ໄປຫາຈັບຂຽດນາ. ໃນຫົວອ້າຍນັ້ນແຫຼະ. ກັບກົບ ໂດຍ. ໂອ້ ບຸນແຕ່ແຖວນີ້ມີກົບມີຂຽດເນາະ. ໂດຍ. ປ້າ ຄັນບໍ່ມີກົບມີຂຽດນີ້ຈັກຊິກິນຫຍັງພີ່ນ້ອງເອີຍ. ໂດຍ. ໄຟໂຄມກໍໄປຢືມເພິ່ນແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ນັ້ນແຫຼະພີ່ນ້ອງເນາະ ເລື່ອງລາວລາວກໍໄດ້ ກໍໜັກ ໜັກພໍສົມຄວນເນາະ. ແລ້ວກໍຝາກເປັນກຳລັງໃຈໃຫ້ສູ້ໆເດີ ທັງເອື້ອຍທັງອ້າຍເດີ. ໂດຍ. ອ້າຍຫຍັງເກາະ ລືມແລ້ວ. ແກ້ວ. ອ້າຍແກ້ວ ເອື້ອຍວັນບໍ່? ໂດຍ. ອໍ ໂດຍ ໂດຍ. ທາງບ່າວນ້ອຍກໍບໍ່ມີຫຍັງຫຼາຍເນາະ ຝາກເປັນກຳລັງໃຈເລັກໆນ້ອຍໆ ພີ່ນ້ອງເອີຍ ໃຫ້ເພິ່ນພໍໄດ້ຊື້ຮອດຊື້ຢາ ຫຼືວ່າຊື້ຂອງຢູ່ຂອງກິນ. ແຖວນີ້ເພິ່ນຂາຍຫຍັງແດ່ ມີຫຍັງແດ່ຢູ່ບໍ່ ຫຼືວ່າຊື້ເອົາໄວ້ຊື້ແນວທີ່ຈຳເປັນຫັ້ນແຫຼະເດີ. ໂດຍ. ອັນນັ້ນກໍເລັກໆນ້ອຍໆ ພີ່ນ້ອງເອີຍເນາະ 50 ພີ່ນ້ອງເອີຍ ໃຫ້ເພິ່ນພໍໄດ້ເຈືອເນື້ອ ເອົາໄວ້ຊື້ແນວຈຳເປັນເນາະ. ໂດຍ. ຄືຕອນນີ້ໃນໃຈຫັ້ນ ທາງບ່າວນ້ອຍນີ້ຄືຢາກໃຫ້ເພິ່ນຫາຍໄຂ້ກ່ອນ ພີ່ນ້ອງ ພໍໄດ້ໄປມາສະດວກ. ສິບຊິທຸກຊາວຊິຍາກ ພີ່ນ້ອງ ຮ່າງກາຍເຮົາແບບສົມບູນດີນີ້ ເຮົາສາມາດເຮັດໄດ້ຫຼາຍຢ່າງເນາະ ບໍ່ວ່າຊິຫາຢູ່ຫາກິນ ເຮັດນັ້ນ ໂດຍ ເຮັດນີ້ ສ້າງນັ້ນສ້າງນີ້. ຖ້າວ່າເຮົາບໍ່ສະບາຍນີ້ ມັນເຮັດຫຍັງກໍຍາກອ້າຍເອີຍເນາະ. ໂດຍ ແມ່ນ. ຈັ່ງໃດກໍຝາກໃຫ້ເຈົ້າອັນຮັກສາສຸຂະພາບກ່ອນເດີ ຊ່ວງນີ້ເດີ. ໂດຍ ໂດຍ. ທາງຂ້ອຍກໍຊິພຸ້ນແຫຼະ ກັບກ່ອນ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ອ້າຍຫຍັງເກາະ? ແກ້ວ. ອ້າຍແກ້ວ ແລ້ວກໍເອື້ອຍວັນເນາະ. ໂດຍ. ໂດຍ ໂດຍ. ເອົາ ສະບາຍດີເດີ. ສະບາຍດີເດີ. ໃຫ້ໂຊກ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ດີເດີ. ຫາຍໄວໆເດີ. ໂດຍ. ທັງສີ່ຄົນ ພີ່ນ້ອງເອີຍ ໄປກ່ອນ. ໂດຍ ໂດຍ ໂດຍ.